ນ້ອງກໍຄືບໍ່ໄປເຮັດວຽກທາງປະເທດຝັ່ງໄທ? ບໍ່ມີເງິນ. ຢາກໄປຢູ່ບໍ່? ຢາກໄປ. ຢາກໄປເນາະ ບໍ່ມີເງິນ ເລີຍຢູ່ນີ້ແຫຼະ ຢູ່ບ້ານນີ້ແຫຼະ. ພາພີ່ພານ້ອງມາຊິມໝາກອີ່ສັງອັນນີ້ ເບິ່ງ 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 ສະມາຫຼາຍຫຼວງແທ້ ໂອ້ FC ໜ້າຊິເຄີຍກິນ ແຕ່ຍັງນ້ອຍໆ ພຸ້ນ ຫຼືໃຫຍ່ສ່ຳນີ້ ກໍບາງທີເຄີຍເນາະ. ມາກັບນ້ອງຄືເກົ່າ. ໝາກອີ່ສັງນ້ອງອັນນີ້ ສ່ຳເປັນສີດຳໆ ຄ້າຍໆກັບຂີ້ແບ້ນະ. ພາມາກິນໝາກໄມ້ຄ້າຍໆກັບຂີ້ແບ້. ໂອ້ ໝາກຫວ້າບໍ່ນີ້? ແມ່ນ. ໝາກຫວ້າ. ກິນຫຼາຍສົບດຳບໍ່? ແມ່ນ. ອອກສົ້ມໆນະ ໝາກຫວ້າ ອອກແບບສົ້ມໆ ປ່ຽວໆ ນັ້ນນະ. ບັນຍາກາດທາງນີ້ຖືວ່າສຸດຍອດພີ່ນ້ອງ ກິນໝາກຫວ້າ. ແຊບເນາະ. ແມ່ນ. ໝາກໄມ້ແບບບໍ່ໄດ້ຊື້ ທຳມະຊາດ. ໂຕນີ້ແບບຄືບໍ່ຢາກຫວານປານໃດ. ມັນມີກົກຫວານກົກບໍ່ບໍ່ ໝາກ ຫຼືວ່າລົດຊາດດຽວກັນເລີຍ? ກົກຫວານກົກບໍ່. ນີ້ເບິ່ງ ມັນແບບກຳລັງຊິເລີ່ມສຸກຫັ້ນນະ ຍັງເປັນສີແດງໆຢູ່. ນີ້ເບິ່ງ ໂອ້ ຕ່ຳໆ ສະບາຍເດ້ນີ້ ຄັກອີ່ຫຼີ. ສຸດຍອດອີ່ຫຼີ ບ້ານເຈົ້າມ່ວນ ມີໝາກພ້າວ ໝາກມີ້ ໝາກມ່ວງ ມີຄົບ ໝາກຫວ້າ ໝາກເຟືອງ ໝາກໄຟ ໝາກຫວດ ໝາກຫວດ ໝາກຫຼາຍ. ນີ້ກໍຄ້າຍໆກັນກັບໝາກຫວດ. ແມ່ນ. ສີສັນຄ້າຍໆກັນກັບໝາກຫວດ. ແຕ່ໝາກຫວດແຊບກວ່າ. ໝາກຫວດແຊບກວ່າ. ບໍ່ແຊບນະ ມັນມື່ນ. ໝາກອັນນີ້ແບບ ໝາກຫວດແຊບກວ່າບໍ່? ແມ່ນ. ອໍ ຕາມຄວາມມັກເນາະ. ນີ້ເປັນໝາກຫວ້າ ເຮົາບໍ່ໄດ້ປູກຕິ ໝາກມັນເກີດເອງຕິ? ມັນເກີດເອງ. ຫາກບໍ່ເຫັນນົກມາກິນເນາະ. ມາຫຼັງກິນເດີ. ອັນນັ້ນ ນ້ຳຢູ່ນາເຈົ້າໄດ້ບໍ່ ລາຍໄດ້ບໍ່ສ່ຳນີ້ແລ້ວດຽວນີ້ ຫຼືວ່າຍັງທັນມີ? ບໍ່ທັນມີ. ອໍ ໜ້າບ້ານນີ້ ອັນນີ້ເຂົາເອີ້ນ ອັນນີ້ໜ້າຊິແມ່ນໜ້າບ້ານເນາະ ວ່າຕິດກັບບ້ານນະ. ໜ້າບ້ານນີ້ມັນມີນ້ຳກ່ອນບໍ່? ຄືທາງບ້ານອ້າຍຄືກັນ ແບບນາຢູ່ຕີນບ້ານນີ້ມັນຊິມີນ້ຳກ່ອນ. ແມ່ນ ມີນ້ຳ. ຄັນນາແບບໄກໆແດ່ຫັ້ນ ຍາກອະ ແບບວ່າມັນຊິມີ ບໍ່ຮູ້ວ່າມັນເປັນຫຍັງ. ແມ່ນ. ບ້ານເຈົ້າມີວັດເດ້ເນາະ? ແມ່ນ. ຢູ່ໃສວັດ ໄກບໍ່? ອໍ ພຸ້ນ ວັດຢູ່ພຸ້ນ. ມື້ໜ້າຊິໃຫ້ນ້ອງຈຸ ນ້ອງນີພາໄປຫຼິ້ນຢູ່ວັດ ແລ້ວກໍເຮົາຊິບິນໂດຣນເບິ່ງບ້ານເພິ່ນ. ບາງທີບິນຂ້າມໄປທາງຝັ່ງໄທ ທາງອຸບົນ ຖ້າໂດຣນຊິຮອດ. ໂອ້ ຄືຫຼາຍແທ້ວະ ເປັນພົວ ເປັນພົວເລີຍທຸກຄົນ. ໝາກຫວ້າ ງຽບເດ້ ບ້ານເຈົ້າງຽບອີ່ຫຼີເນາະ. ຟັງເບິ່ງງຽບເດ້ທຸກຄົນ. ສ່ວນຫຼາຍໜ້າຊິໄປນອນຢູ່ໄຮ່ຢູ່ນາເດ້ຕາມເບິ່ງ ເພາະວ່າເປັນຊ່ວງ ຮະ? ຮອດຍາມນາແລ້ວ. ເອີ ຮອດຍາມນານີ້ ແບບວ່າຕາມໝູ່ບ້ານນີ້ຊິງຽບເນາະ. ແມ່ນ. ຕາມໝູ່ບ້ານງຽບ ແມ່ນໄປນອນນາ ໄຖນາ ຫຸດ ຫວ່ານກ້າພຽງ ມັນກໍເປັນຕາມແບບລະດູ ເປັນຍາມເນາະ. ຖ້າຍາມກ່ຽວເຂົ້າກ່ຽວນ້ຳແລ້ວ ຄົນຄືຊິເຮຮາຫຼາຍຕາມເບິ່ງທາງບ້ານເຈົ້າເນາະ. ນ້ອງກໍຄືບໍ່ໄປເຮັດວຽກທາງປະເທດຝັ່ງໄທ? ບໍ່ມີເງິນ. ຢາກໄປຢູ່ບໍ່? ຢາກໄປ. ຢາກໄປເນາະ ບໍ່ມີເງິນ ເລີຍຢູ່ນີ້ແຫຼະ ຢູ່ບ້ານນີ້ແຫຼະ. ຈາກບ້ານນ້ອງເພິ່ນນີ້ບໍ່ໄດ້ໄກເດ້ ໄປຝັ່ງໄທ ໄປທາງອຸບົນໃກ້ໆເດ້ ປະມານບໍ່ຮອດຫຼັກ 100 ກິໂລ 70-80 ກິໂລນີ້ແຫຼະພີ່ນ້ອງ ຈາກບ້ານນ້ອງເພິ່ນນີ້ ຈຳປາສັກ ບໍ່ໄດ້ໄກ. ຄັນຈາກບ້ານເບົາເລ່ນີ້ໄກ 200-300 ພຸ້ນແຫຼະຈຶ່ງຊິຮອດ. ອັນນີ້ມັນຢູ່ໃກ້ໆກັບທາງຝັ່ງໄທແດ່ເດ້ ເພາະວ່າຕິດກັບທາງສາລະວັນເນາະ. ໄປທາງນີ້ກໍໄປເມືອງຄົງ ເມືອງຄົງເຊໂດນ ຂຶ້ນໄປທາງວຽງເລີຍ ໃກ້ໆກັບທາງຝັ່ງໄທຢູ່ບ້ານນ້ອງເພິ່ນ. ຜູ້ສາວບໍ່ຫຼາຍບໍ່ຢູ່ບ້ານເຈົ້າ? ຄືບໍ່ເຫັນມີຜູ້ສາວຜູ້ແຊ? ໄປໄທເບິດແລ້ວ. ໄປຫາເງິນຢູ່ໄທເບິດສ່ວນຫຼາຍ. ລຸ້ນລາວຄາວດຽວກັບເຈົ້າກໍໄປໄທໝົດເດ້ເນາະ? ແມ່ນ. ໄທ ໄປເຮັດວຽກຫາເງິນ ເພາະວ່າທາງບ້ານເພິ່ນມັນຫາເງິນຍາກ ບໍ່ຮູ້ແນວຊິຫາ. ຄືເຫັນນັ້ນແຫຼະ ນ້ອງເພິ່ນມື້ນີ້ກະ ມື້ວານມື້ຊືນເພິ່ນກະພາໄປຫາອັນນັ້ນເຫັດເຜາະ ກະໄດ້ໜ້ອຍດຽວ ຫຼືບໍ່ໄດ້ຂາຍຊ້ຳ ໄດ້ແຕ່ກິນ. ໜໍ່ໄມ້ກໍເກີດບໍ່ຍາມນີ້? ເກີດ. ເກີດ. ແຊບຫຼາຍ ກິນໄປເລື້ອຍໆ ສົບດຳແລ້ວ. ມາໃຫ້ FC ເບິ່ງ. ຄ້າຍໆກັບໝາກຫວດເດ້ ບໍ່ແມ່ນບໍ່? ຄືເນາະ ໝາກຫວດນ້ອຍກວ່າບໍ່? ໃຫຍ່ກວ່າ. ໝາກຫວດໃຫຍ່ກວ່າ ແຕ່ວ່າສີສັນຄ້າຍກັນ. ໃຫ້ເຈົ້າຄືນ. ຢ່າປາກ ເອີ້ນ FC ອ້າຍມາກິນນຳແດ່ຕິ ໝາກຫວ້າຢູ່ບ້ານເຈົ້າ. ບ້ານກໍບໍ່ໄກເນາະ. ແມ່ນ. ສຳລັບເຈົ້າຄືຊິໄກເນາະ ໄກເດ້ເນາະ ໄກເລີຍພີ່ນ້ອງ. ໂອ້ ລົມມັນຫຼົ່ນລົງມາ. ເບົາເລ່ເດີນທາງມາກໍໄກເຕີບ ມາຫຼິ້ນຢູ່ທາງນີ້ກໍເລີຍພໍ້ເພິ່ນ. ມີເວລາໄປຫາຫຼິ້ນທາງບ້ານອ້າຍເດີ ຊິພາໄປເກັບໝາກກາເຟ. ເຄີຍໄປເກັບບໍ່? ເຄີຍ. ເຄີຍບໍ່? ແມ່ນ. ໄປຮັບຈ້າງນີ້? ບໍ່. ໄປເກັບແນວໃດ? ໄປເກັບນຳປ້າ. ໂອ້ ປ້າຈະເຮັດສວນກາເຟ? ແມ່ນ. ຢູ່ທາງປາກຊ່ອງບໍ່ ຫຼືວ່າທາງ ສວນກາເຟສ່ວນຫຼາຍມັນຈະຢູ່ປາກຊ່ອງ ແລ້ວກະເມືອງ ແລ້ວກະເມືອງທ່າແຕງ ເມືອງບ້ານເບົາເລ່ນີ້ແຫຼະ ເມືອງທ່າແຕງກັບເມືອງປາກຊ່ອງມີກາເຟ. ເຂດນີ້ມັນບໍ່ມີ ມັນຮ້ອນເນາະ ປູກບໍ່ເກີດ ປູກແຕ່ເຂົ້າໄດ້ທາງບ້ານເພິ່ນ. ໂອ້ ເຈົ້າກໍເຄີຍໄປເກັບເນາະ? ເຄີຍ. ຊິນຢູ່ຕິ? ຊິນ. ມີບໍ່ທາກເຂດນັ້ນ? ເຂດບ້ານຂ້ອຍຫຼາຍເດ້ທາກ. ບໍ່ມີ. ເອົ້າ ບໍ່ມີທາກ ແບບຝົນບໍ່ດີບໍ່ຈັກ ຝົນບໍ່ສຸຕົກ. ເຖິງຊິມີກໍບໍ່ຢ້ານ. ບໍ່ຢ້ານທາກອີກ? ຊິນນະບໍ່? ແມ່ນ. ໂອ້ ເພິ່ນບໍ່ຢ້ານທາກ. ປີງເດ້ ເຈົ້າຢ້ານຫະ? ບໍ່. ປີງນີ້ຂ້ອຍຢ້ານນະ. ຜູ້ບ່າວໂຍນລົງມາໃຫ້ ຫຼົ່ນລົງມາເອງເນາະ. ແມ່ນ. ໃສ່ ອີ່ມແລ້ວບໍ່? ແມ່ນ ອີ່ມແລ້ວ. ອີ່ມໆ ທ້ອງຢາກໃຫຍ່ໜ້ອຍໜຶ່ງ. FC ທາງຝັ່ງໄທເພິ່ນຄອມເມັນມາວ່າ ໃຫ້ໄປຖ່າຍຄລິບເຈົ້າມື້ທຳອິດວ່າ ນ້ອງຄືຊິບໍ່ສົນໃຈອ້າຍດອກ ເພິ່ນວ່າ. ໄດ້ເບິດ. ໄດ້ເບິດແທ້ຫວາ? ແມ່ນ. ແຮງນ້ອງເພິ່ນຢາກໄດ້ລູກເຂີຍມາໄຖນາ ບໍ່ມີໃຜໄຖນາເດ້. ແມ່ນ. ເອົາ ເຈົ້າເປັນລູກກົກບໍ່ ຫຼືລູກກາງ ລູກຫຼ້າ? ລູກກົກ. ລູກກົກ ລູກກົກນີ້ ເຄີຍມີ FC ໄທເພິ່ນຖາມວ່າ ເບົາເລ່ ລູກກົກນີ້ ແປວ່າຍັງໄງ ລູກແບບໃດ? ລູກກົກກໍຄືລູກຄົນໂຕເນາະ ທາງຝັ່ງໄທເພິ່ນເອີ້ນວ່າລູກຄົນໂຕ ແລ້ວກໍລູກຄົນກາງ ລູກຄົນເລັກ ລູກຄົນເລັກນີ້ຄືລູກຫຼ້າ ລູກແບບນັ້ນ ເພິ່ນເປັນລູກຄົນໂຕ. ລູກສາວດຽວບໍ່ ຫຼືສອງ? ສອງ. ສອງ. ອໍ ເອົາ ເຈົ້າມີເອື້ອຍນ້ອງຈັກຄົນ? ສອງ. ສອງຄົນ? ແມ່ນ. ອໍ ອ້າວ ສະແດງວ່ານ້ອງນີ້ເປັນລູກຄົນໂຕ. ອີສັງ ບັດລູກຫຼານແນວໃດລະ ລືມລະ ລູກຄົນເລັກນີ້. ເອີ ມີແຕ່ສອງຄົນເນາະ ມີແຕ່ຜູ້ຍິງບໍ່? ແມ່ນ. ມີແຕ່ຜູ້ຍິງພີ່ນ້ອງ ເພິ່ນບໍ່ໄດ້ມີເອື້ອຍນ້ອງຫຼາຍນະ ແລ້ວກໍພໍ່ແມ່ສີ່ຄົນ ສີ່ຫ້າຄົນເນາະ. ເພາະວ່າ ຜູ້ບ່າວເຄີຍມາຫຼິ້ນນຳບໍ່? ບໍ່ເຄີຍ. ເປັນຫຍັງ? ບໍ່ມີຜູ້ບ່າວ. ມີຜູ້ບ່າວ? ແມ່ນ. ຍັງນ້ອຍຢູ່. ແມ່ນ. ກໍບໍ່ນ້ອຍເດ້ພີ່ນ້ອງ. ເອີ ອາຍຸເຈົ້າຈັກປີ? ຂ້ອຍລືມແລ້ວ. 19 ປີ. 18 19 ປີ. ໂອ້ ໃຫຍ່ແລ້ວເດ້ ໃຫຍ່ແລ້ວເນາະ. ແມ່ນ. ນ້ອງແບບວ່າ ໃນຄວາມຄິດສ່ວນຕົວເຈົ້ານີ້ ຖ້າວ່າບຸນວາສະໜາເຈົ້າແບບໄດ້ເອົາຜົວເອົາຫຍັງນີ້ ແບບວ່າອາຍຸເຈົ້ານີ້ປະມານຈັກປີ ເຈົ້າຈັ່ງຢາກເອົາຜົວ? ສ່ຳນີ້ເລີຍ ຫຼືວ່າຮອດ 20 ປີ 30 ປີ 25 ປີ ອາຍຸເຈົ້າເອງຫັ້ນນະ? ສ່ຳນີ້ກໍໄດ້. ໄດ້ບໍ່? ແມ່ນ. ເພາະວ່າທາງຝັ່ງລາວ ເຂົາເຈົ້າຈະເອົາຜົວໄວທຸກຄົນ ຄືບາງບ່ອນນີ້ອາຍຸ 15 ປີກໍເອົາຜົວເດ້ ອີ່ຫຼີ ບາງບ່ອນນີ້ທຸກຄົນ. ແມ່ນ. ນີ້ 18 19 ປີກໍຖືວ່າໃຫຍ່ແລ້ວ ໂຕ ອີກຢ່າງເພິ່ນກໍເປັນລູກຫຼ້າ ບໍ່ແມ່ນລູກຫຼ້າ ລູກຫຍັງ ລູກ ໂຕ ລູກຄົນໂຕ ລູກຄົນໂຕ. ພໍ່ເພິ່ນກະເຖົ້າແລ້ວ ໄຖນາກໍບໍ່ໄດ້. ເອົາ ຜູ້ໃດໄຖນາບັດນີ້ ຍາມເຮັດໄຮ່ເຮັດນາ? ພໍ່ເຈົ້າເອງ? ແມ່ນ. ຄ່ອຍໆໄຖໄປຈັ່ງຊັ້ນບໍ່? ແມ່ນ. ເຈົ້າບໍ່ໄດ້ຊ່ອຍເພິ່ນບໍ່? ເພິ່ນຍາມຊ່ອຍກໍຊ່ອຍ. ແມ່ນ. ເຖົ້າແລ້ວເນາະ ຖ້າມີລູກເຂີຍຄືຊິດີເດ້ທຸກຄົນ. ນ້ອງເພິ່ນເຫັນຢູ່ ບາງຢ່າງຍັງນ້ອຍໆຢູ່ ຜູ້ຍິງ ນ້ອງກໍຍັງນ້ອຍ ຢູ່ເພິ່ນຜູ້ດຽວ ດຳໄຮ່ດຳນາ ແມ່ນ. ກັບແມ່ນະ ສູ້ໆ ຢູ່ແບບພໍພຽງເລີຍເພິ່ນຢູ່. ທາງບ້ານເພິ່ນມັນດີຢ່າງໜຶ່ງ ຮ້ານແບບໄປກິນເຫຼົ້າກິນເບຍນີ້ບໍ່ມີເລີຍ ມິດງຽບ ຟັງແຕ່ສຽງແມງອອກແມງອີ ຈັກຈອກຈັກຈັນໄປ. ຢູ່ຕາມໄຮ່ຕາມນາ ງຽບສະບາຍ. ນີ້ກໍມານັ່ງກິນໝາກຫວ້າຢູ່ຫົວນາ. ໄມ້ສົບເຈົ້າດຳແລ້ວ ດຳບໍ່? ສົບດຳ ຄ້າຍໆກັບປອບ. ອີ່ມບໍ່? ອີ່ມເນາະ. ເມືອໄປ ເມືອບໍ່? ໂອ້ ໝາກຫວ້າຫຼົ່ນ ໝາກຫວ້າຫຼົ່ນຫຼາຍອີ່ຫຼີ. ເມືອບໍ່? ເມືອເນາະ. ໄປ ເມືອທຸກຄົນ. ມື້ນີ້ກະບໍ່ມີຫຍັງຫຼາຍເນາະ ເຮົາກໍມາຖ່າຍຄລິບ ມານັ່ງກິນໝາກຫວ້າຊື່ໆ ກັບນ້ອງເພິ່ນ. ບາງທີ FC ຢາກມາກິນນຳຫັ້ນນະ ກະມາໄດ້ເນາະ ມາໄດ້. ຖ້າວ່າມາສ່ວນຕົວນີ້ມາບໍ່ໄດ້ດອກ ເພາະວ່າບໍ່ຮູ້ເສັ້ນທາງ. ຖ້າບ່າວເລ່ພາມານີ້ໜ້າຊິໄດ້. ເປັດໄກ່ນ້ອງເພິ່ນກະຫຼາຍເຕີບ ເປັນ FC ມາເພິ່ນຕາຍເບິດ. ຈັກຍາມໃດ FC ຊິມາ. ໄປ ບາດນີ້ ເອົາ ບາຍບາຍ FC ແດ່ ບາຍບາຍ ສະບາຍດີ ບາຍບາຍ. ໄປ ເມືອທຸກຄົນ. ຂ້ອຍຍ່າງເດີ ຕົກຄັນນາເດ້ ຕົກຄັນນາ ດຽວດຳນາບໍ່ໄດ້ ຍັງບໍ່ມີຄົນດຳນາຊ້ຳ. ເພິ່ນນຸ່ງສິ້ນງາມໆ ເຂົ້າກັບບັນຍາກາດເລີຍເນາະ ບັນຍາກາດທ້ອງຟ້າແບບສີຟ້ານະ ສິ້ນເຈົ້າກໍສີຟ້າ. ໄປ ກັບພີ່ນ້ອງເນາະ ຝາກຕິດຕາມຮັບຊົມເດີ ໃຫ້ກຳລັງໃຈເນາະ. ຄືວ່າແຫຼະ ນ້ອງເພິ່ນກໍຍັງບໍ່ທັນມີໂທລະສັບຫັ້ນນະ ກະຢ້ຳໆຫຼາຍໆເທື່ອ ຢ້ານວ່າ FC ເຂົ້າມາຄອມເມັນເນາະ ເຂົ້າຄອມເມັນໄດ້ພີ່ນ້ອງ ແຕ່ວ່າເຮົາກໍຢ້ຳຫຼາຍເທື່ອ ລາວບໍ່ມີໂທລະສັບ ແຕ່ວ່າຈະຂໍເຟສຂໍລາຍກະບໍ່ມີຊ່ອງທາງຕິດຕໍ່ເນາະ. ແຕ່ວ່າຢາກຊ່ວຍເຫຼືອເພິ່ນກະຕິດຕໍ່ທາງບ່າວເລ່ໄດ້ເດີ ພໍໃຫ້ນ້ອງເພິ່ນໄດ້ຫຼິ້ນໂທລະສັບເນາະ. ໄປ ເຈົ້າເມືອກ່ອນ ຂ້ອຍຍັງຊິນັ່ງກິນຢູ່ນີ້ຢູ່ ນັ່ງກິນຖ້າຜູ້ສາວ. ໄປທຸກຄົນ ເມືອບາດນີ້ເນາະ ຕົ້ນເພິ່ນຢູ່ນີ້ ພາມາກິນໝາກຫວາດຢູ່ປາຍນາກັບນ້ອງເພິ່ນ.